ສະບາຍດີນີ້ ຊີ້ນເນາະ ເຮົາຊື້ມື້ເຊົ້ານີ້ 200,000 ປາຍເນາະ ເຮົາຈະມາເຮັດເປັນຕອນ ຊິໄວ້ກິນຄາບໃດຄາບນັ້ນນີ້ ໃສ່ຖົງຢາງນີ້ໄວ້ເນາະ ຖົງຢາງນີ້ໄວ້ ເຮົາເຮັດໄດ້ສີ່ຖົງແລ້ວນີ້ ສີ່ຖົງຫ້າຖົງກັບໂຕນີ້ ຫ້າ ຫົກ ໄດ້ເຈັດຖົງ ເພາະວ່າເຮົາໃສ່ຕູ້ໄວ້ແລ້ວອອກມາ ບາງເທື່ອມັນແຂງ ມັນໃຫຍ່ ມັນເປັນເປີ້ນໃຫຍ່ໂພດເນາະ ແລ້ວມັນກໍມາຊອຍຍາກ ແລ້ວອັນນີ້ເຮົາມາແລ້ວເຮົາກໍມາ ຄັນວ່າມັນແຂງເຮົາກໍມາແຊ່ນ້ຳກ່ອນ ໄຂ່ເກັດຢາງອອກ ແລ້ວກໍມາເອົານ້ຳໃສ່ ແລ້ວກໍປະໄວ້ໜ້ອຍໜຶ່ງ ແລ້ວມັນກໍສາມາດນັ້ນໄດ້. ກຳລັງເອົາໃສ່ເນາະ ນີ້ສອງຖົງ ແບ່ງ ມັນກໍມີ ນີ້ແບ່ງເປັນອັນມັນ ໂຕມີນ້ຳມັນ ແລ້ວກໍມີຊີ້ນເທົ່າກັນເນາະ. ບາຍ.